ຳເອີ້ນນະ. ກຳເອີ້ນ. ສະບາຍດີ ພາສາຫວຽດແນວໃດທາງນີ້? ຊິນຈາວ. ກິນ ບ່າວໂນດກໍບໍ່ເຄີຍເຫັນຈັກເທື່ອ ເຮືອນແບບຊີ້ນີ້. ຄັກ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ອ້າວ ມື້ນີ້ບ່າວໂນດກັບທີມງານ ບ່າວຄຸຍຄົນໝໍເລາະ ແລ້ວກະ FM ວິຖີໄທບ້ານ ພາພໍ່ແມ່ພີ່ນ້ອງມາທີ່ຊົນນະບົດຫວຽດນາມ. ໝູ່ບ້ານນີ້ເປັນໝູ່ບ້ານຊາຍແດນລະຫວ່າງຫວຽດນາມກັບລາວພີ່ນ້ອງເນາະ. ຈະມີຄົນລາວມາຢູ່ແດ່ ແລ້ວກະຄົນຫວຽດນາມມາຢູ່ແດ່ພີ່ນ້ອງ. ເອົ້າ ດຽວຕິດຕາມຮັບຊົມບັນຍາກາດໄປນຳກັນ. ຮ້ານຄ້າຮ້ານຂາຍຢູ່ທາງນີ້ພີ່ນ້ອງເນາະ ເຖິງວ່າຈະໄກຈາກຕົວເມືອງຫວຽດນາມ ກໍຍັງມີຮ້ານຄ້າຮ້ານຂາຍສິນຄ້າເນາະ. ສິນຄ້ານີ້ມີທັງຫວຽດນາມທັງໄທໄດ໋ ຢູ່ທາງນີ້ພີ່ນ້ອງເອີຍເນາະ. ນີ້ຄືນ້ຳມັນພີ່ນ້ອງ ນ້ຳມັນນີ້ຈະເປັນນ້ຳມັນແອັດຊັງເນາະ ແອັດຊັງ ຫຼືວ່າ 91 ຂອງຄົນໄທ ທີ່ວ່າໃຊ້ລົດ ໃນລົດມໍເຕີໄຊ ໃນອັນລົດເກັງພີ່ນ້ອງເນາະ. ແຕ່ວ່າຢູ່ທາງນີ້ນີ້ ຢູ່ທາງນີ້ຈະເປັນສີຂຽວແບບຊີ້ພີ່ນ້ອງ ແຕ່ວ່າຢູ່ທາງໄທນີ້ຈະເປັນສີແດງເນາະ ຈະເປັນສີແດງ. ນີ້ຄືສິນຄ້າ ຮ້ານຄ້າຮ້ານຂາຍຢູ່ທາງບ້ານເພິ່ນພີ່ນ້ອງເນາະ ກໍຄືຊົນນະບົດຫວຽດນາມ. ນີ້ກໍຄືເຄື່ອງດື່ມ ເຄື່ອງດື່ມຫວຽດນາມ. ສະບາຍດີ ສະບາຍດີ ສະບາຍດີ. ຂໍຖ່າຍທຳໝູ່ອັນຮ້ານແດ່ເດີ. ໂດຍ ໂດຍ. ເອົາ ເພິ່ນເວົ້າພາສາລາວໄດ້ທາງນີ້ ເວົ້າພາສາຊົນເຜົ່ານຳ ພາສາຫວຽດນາມນຳເນາະ ທາງນີ້ເນາະ. ເວົ້າໄດ້ສາມພາສາພີ່ນ້ອງ. ນີ້ຄືສະຕຣິນ ສະຕຣິນນີ້ຈະເປັນເບຍ. ດຽວນີ້ຂາຍແກັດເທົ່າໃດໄດ໋ຢູ່ນີ້? 170,000 ເປັນເງິນອັນເງິນດົງບໍ່? ເງິນດົງ. ເງິນດົງເງິນກີບກໍໄດ້ຢູ່ນີ້ເນາະ. ເປັນຊາຍແດນເດ້ ຂາຍໄດ້ 170,000 ພີ່ນ້ອງເນາະ. ດຽວນີ້ເງິນກີບເງິນດົງລາຄາສ່ຳໆກັນເນາະ ສູສີກັນ. ນີ້ຮ້ານຄ້າຮ້ານຂາຍເພິ່ນພີ່ນ້ອງເນາະ ມີຂອງກິນ ມີຂະໜົມຕ່າງໆ ມີທັງສິນຄ້າໄທ ສິນຄ້າລາວ ແລ້ວກະສິນຄ້າຫວຽດນາມຢູ່ໃນນີ້. ລະດູການທາງນີ້ນີ້ ຖ້າວ່າຈະຂາຍດີທີ່ສຸດກໍຄືເສື້ອກັນຝົນເລີຍຍາມນີ້ເນາະ ເສື້ອກັນຝົນພີ່ນ້ອງ. ນີ້ເຫັນບໍ່? ມັນຈະເປັນເສື້ອກັນຝົນ ເພາະວ່າທາງນີ້ຝົນຕົກປະມານ 5 ຫາ 6 ເດືອນພຸ້ນພີ່ນ້ອງເນາະ. ເລີ່ມແຕ່ເດືອນ 5 ຈົນຮອດເດືອນ 3 ປີຕໍ່ໄປ ຝົນຈະຕົກນະ. ຈ່າຍແກ້ວບໍ່? ແກ້ວຄືກິນຂະໜົມພີ່ນ້ອງ. ສະໝໍເປາະ ສະໝໍເປາະເຈົ້ານະ. ສະໝໍເປາະ. ສະໝໍເປາະ. ບັນທະຣີອະ. ໂອ້ ມາແຕ່ໄຮ່. ໄປລ້ຽງງົວ ໄປລ້ຽງງົວ. ໂອ້ ປັນຕະເຣຍ ຕະເຣຍຄືໄປລ້ຽງງົວ. ບ່າວໂນດຄືວ່າເພິ່ນມາແຕ່ໄຮ່ ເພິ່ນຊິໄປລ້ຽງງົວ ກຳລັງຊິໄປບໍ່? ອັນນີ້ເພິ່ນຈະສູບກອກເດ້ພີ່ນ້ອງ. ກອກນີ້ບໍ່ຄືກັບຢູ່ອັນຕາໂອ້ຍເນາະ. ອັນນີ້ຈະເປັນກອກອັນນັ້ນ ກອກນ້ອຍໆ ພີ່ນ້ອງເນາະ. ເຫັນບໍ່? ເພິ່ນສູບກັນ ຫືດເນາະ ເພິ່ນໃສ່ຫືດ. ແຕ່ວ່າຢູ່ນີ້ນີ້ຈະບໍ່ໃສ່ນ້ຳຕານຄືຢູ່ຕາໂອ້ຍພີ່ນ້ອງເນາະ ຈະໃສ່ຫືດແລ້ວກໍສູບເອົາ. ໂດຍ ໂດຍ ໂດຍ. ຫົວຍັງອັນນີ້. ນີ້ໃສ່ນ້ຳມັນລົດ. ຊິໄປໃສນີ້ ເຂົ້າເມືອງບໍ່? ໂດຍ. ເຂົ້າເມືອງຫວຽດນາມ. ເມືອງລາວ. ໂອ້ ຂ້າມໄປລາວ. ໄປເອົາຢາ. ອັນນີ້ບໍ່ສະບາຍ. ໂດຍ. ເຈັບຫົວ ເຈັບຫົວ ຊິພາຜູ້ນີ້ໄປໂຮງໝໍ. ໂອ້ ອ້າວ ຍ່າງເບິ່ງບັນຍາກາດຊົນນະບົດຫວຽດນາມນຳກັນພີ່ນ້ອງເນາະ. ອາກາດຢູ່ນີ້ຈະຊຸ່ມເຢັນເລີຍແຫຼະເນາະ ຈະຊຸ່ມເຢັນພີ່ນ້ອງເອີຍ. ເວລາທີ່ວ່າເຮົາເຂົ້າມາໃນທາງເຂດນີ້ ມີທັງຝົນທັງລົມ. ໝູ່ບ້ານນີ້ມີປະມານສີ່ລະດູພີ່ນ້ອງເນາະ ມີທັງຝົນທັງລົມເນາະ. ທາງນີ້ ໂອ້ ອາກາດນີ້ໜາວຂະໜາດ ປ່ຽນຕະຫຼອດນະ ເພາະວ່າຢູ່ລະຫວ່າງຫວຽດນາມກັບລາວເຮົາເນາະ. ໂອ້ ອັນນີ້ຄືສວນເພິ່ນເດ້ ສວນຜັກເພິ່ນ. ຊ່ວງນີ້ກໍປູກຜັກນຳໄດ້ຊີ້ເນາະພີ່ນ້ອງເນາະ ຢູ່ທາງເຂດນີ້ເນາະ. ປູກຜັກໄດ້ເສີຍ ລ້ຽງງົວໄປພ້ອມນີ້ ງົວເຂົ້າສວນແລ້ວນີ້ນະ. ສວນຜັກ ສວນຜັກເພິ່ນເນາະ. ໂອ້ ທາງນີ້ເຂົາເຈົ້າໃຊ້ນ້ຳປະປາແຫຼະບໍ່ພີ່ນ້ອງເນາະ. ທາງນີ້ນີ້ເຂົາໃຊ້ນ້ຳປະປາແລ້ວໃດ໋. ໂອ້ ຈະມີນ້ຳປະປາເດ້ນີ້ ເປັນແບບຊີ້ພີ່ນ້ອງເນາະ ນ້ຳປະປາເລີຍເດ້. ນີ້ ມີນ້ຳໃຊ້ແລ້ວ ມີໄຟຟ້າໃຊ້ ມີສັນຍານອິນເຕີເນັດ. ນີ້ ໂຕນີ້ຫາກັນຕໍ່ພີ່ນ້ອງ ນີ້ ແປວ່າໃຊ້ນ້ຳໄດ້ປົກກະຕິເນາະ. ຢູ່ທາງເຂດເຂົານີ້ ເຖິງວ່າຈະເປັນຊົນນະບົດພູດອຍ ແຕ່ວ່າກໍມີນ້ຳປະປາໃຊ້ພີ່ນ້ອງເນາະ. ອັນນີ້ໝາກຫຍັງພີ່ນ້ອງ ໃຜຮູ້? ໝາກພີເລີອັນນີ້ ບ່າວໂນດບໍ່ເຄີຍເຫັນຈັກເທື່ອໝາກອັນນີ້ນີ້ ນີ້ເນາະ. ມັນຈະຄືໝາກນ້ຳ ແຕ່ມັນບໍ່ແມ່ນ ຈະຄືໝາກສົ້ມໂອກໍບໍ່ແມ່ນພີ່ນ້ອງ. ໝາກຫຍັງອັນນີ້ ເຫັນບໍ່? ໃຜເຄີຍເຫັນພີ່ນ້ອງ ຄອມເມັນບ່າວໂນດໄດ້ເດີ. ບ່າວໂນດບໍ່ເຄີຍເຫັນໝາກອັນນີ້ ຈັກເຂົາກິນແນວໃດກໍບໍ່ຮູ້ຄືກັນ. ມີທັງຊົນເຜົ່າປະໂກະກະໂດ ທີ່ວ່າເພິ່ນຢູ່ນຳກັນ. ສະບາຍດີ. ດຽວນີ້ພວກເຂົາບໍ່ເຂົ້າໃຈເດ້ ເຮົາຕ້ອງເວົ້າພາສາຫວຽດນາມນຳເຂົາ ເຂົາຈຶ່ງຈະເຂົ້າໃຈ ຫຼືວ່າພາສາຊົນເຜົ່າເນາະ. ໂຕ ລົງມາພີ້ ເຮືອນຢູ່ທາງເຂດນີ້ນີ້ ປັບປ່ຽນໄປຕາມການເວລາເນາະ. ຍັງມີເຮືອນດິນແດ່ພີ່ນ້ອງ ເຮືອນດິນແບບນັ້ນແດ່ ແລ້ວກໍມີເຮືອນຊົງເກົ່າແດ່ ກໍຄືເຮືອນແບບນີ້ເນາະ ກໍຍັງມີຢູ່ພີ່ນ້ອງເອີຍເນາະ. ປ່ຽນໄປຕາມການເວລາທຸກໆຢ່າງພີ່ນ້ອງ. ນີ້ ໂຕນີ້ຈະເປັນເຮືອນຊົງເກົ່າ ຄືເຮືອນຊົນເຜົ່າ ບໍ່ວ່າຢູ່ລາວ ຢູ່ຫວຽດນາມເຮົາກໍມີຄືກັນພີ່ນ້ອງເນາະ ແບບຊີ້ມີຄືກັນ ເປັນເຮືອນຊົນເຜົ່າເລີຍ. ໂອ້ ບັນຍາກາດດີຂະໜາດເລີຍເດ້ ບັນຍາກາດດີອີ່ຫຼີ. ຂຶ້ນໄປເທິງເທິງພຸ້ນເນາະ ເປັນຫົນທາງ ແລວທາງ ແລວໄຟໃຫຍ່ໆນີ້ແມ່ນໝົດເລີຍ ເປັນຫົນທາງເຂົ້າໄປລາວເຮົາເນາະ. ເຮືອນຊານນີ້ຫຼັງບັກໃຫຍ່ໆ ພີ່ນ້ອງເນາະ ເປັນເຮືອນໄມ້ປົນປູນໄດ໋. ໂຕນີ້ຈະເປັນເຮືອນສະໄໝໃໝ່ແລ້ວພີ່ນ້ອງ ແຕ່ວ່າສວດຊົງເຮືອນເພິ່ນນີ້ຈະເປັນເຮືອນຍັງເປັນເຮືອນແບບດັ້ງເດີມຢູ່ເນາະ ສວດຊົງເຮືອນເພິ່ນນີ້ນະ. ປາໂຕ ເຮືອນຫຼັງບັກໃຫຍ່ໆເລີຍຫຼັງນີ້ ນີ້. ເຖິງວ່າຈະເປັນເຮືອນປູນ ເຮືອນດິນເປັນທີ່ຮຽບຮ້ອຍແລ້ວ ແຕ່ວ່າເຮືອນຊານເພິ່ນຢູ່ໃນແຖວນີ້ນີ້ ຍັງເປັນຊົງແບບຊົນເຜົ່າເນາະ ຊົນເຜົ່າທາງຫວຽດນາມເຮົາແດ່ ທາງລາວແດ່ ເຂົາຈະໃຊ້ແບບຊີ້ພີ່ນ້ອງເນາະ ຈະມີແບບນີ້. ໂຕ ງາມອີ່ຫຼີເຮືອນຫຼັງນີ້. ນີ້ຈະເປັນເຮືອນໄມ້ ເຮືອນໄມ້ຊົງເກົ່າເລີຍນີ້ ຫຼັງບັກໃຫຍ່ໆເລີຍເນາະ ຫຼັງບັກໃຫຍ່ໆ ພີ່ນ້ອງ ຫຼັງນີ້. ໂອ້ ສຸດຍອດເລີຍເຮືອນເພິ່ນ ຕາສະອອນ. ໄມ້ທີ່ເພິ່ນມາເຮັດເຮືອນນີ້ ໂອ້ ໝົດຕັ້ງເທົ່າໃດໄດ໋ນີ້ເນາະ ຕີລາຄາບໍ່ໄດ້ພີ່ນ້ອງ. ເຮືອນໄມ້ແບບຊີ້ ຢູ່ທາງບ້ານເຮົານີ້ບໍ່ມີແລ້ວ ເຮືອນແບບນີ້ນີ້ ເຮືອນໃຕ້ທຸນຍົກສູງແບບຊີ້ນີ້ ລາຄາໄມ້ມາເຮັດນີ້ ລາຄາສູງເນາະ ເປັນໄມ້ເນື້ອແຂງພີ່ນ້ອງ. ອາຍຸການໃຊ້ງານບໍ່ຕ່ຳກວ່າ 40 ປີແຫຼະ ເຮືອນເພິ່ນນີ້ເນາະ. ແປວ່າເຮືອນທາງເຂດນີ້ ຜູ້ຄົນທາງເຂດນີ້ນີ້ ພໍມີເງິນມີຄຳໄດ໋ເນາະ ເຮັດເຮືອນຫຼັງບັກໃຫຍ່ໆນີ້ ຢູ່ໄດ້ເປັນ 20 ຄົນພີ່ນ້ອງ ເຮືອນຫຼັງດຽວນີ້ເນາະ ຫຼາຍຫ້ອງນອນເຕີບ. ອັນນີ້ຄືນ້ອງໆໃນອັນໝູ່ບ້ານຫວຽດນາມພີ່ນ້ອງເນາະ. ສຳບາຍດີ ສຳບາຍດີ. ສະບາຍດີ. ເພິ່ນເວົ້າລາວໄດ້ ເຂົ້າໂຮງຮຽນ. ພາສາຫວຽດນາມກໍໄດ້ບໍ່? ຫວຽດນາມກໍໄດ້ ລາວກໍໄດ້. ນີ້ ເຂົ້າໂຮງຮຽນ ເວົ້າລາວກໍໄດ້ ເວົ້າຫວຽດນາມກໍໄດ້ ພາສາຊົນເຜົ່າກໍໄດ້ເນາະ. ໄດ້ສາມພາສາເດັກນ້ອຍນີ້ ຮຽນໜັງສື ຖ້າວ່າຈົບໄປນີ້ພີ່ນ້ອງ ບໍ່ຕ້ອງໄປຮຽນພາສາຫວຽດເພີ່ມເລີຍ ບໍ່ຕ້ອງໄປຮຽນພາສາຫວຽດ ພາສາລາວເພີ່ມ ເກັ່ງແລ້ວສ່ຳນີ້. ພາສາຫວຽດເກັ່ງບໍ່? ໂອ້ ສະບາຍດີ ພາສາຫວຽດແນວໃດທາງນີ້? Xin chào. Xin chào. ກິນເຂົ້າເດ້? Ăn cơm. Ăn cơm. ກິນນ້ຳ? Uống nước. Uống nước. ນີ້ກໍຄືນ້ອງໆເພິ່ນຢູ່ໃນຊົນນະບົດຫວຽດນາມພີ່ນ້ອງເອີຍເນາະ. ອັນສ່ວນຫຼາຍແລ້ວເພິ່ນນະ ຖ້າວ່າເພິ່ນເຂົ້າໃຈພາສາບ່າວໂນດເວົ້ານີ້ ເພິ່ນກໍແປເປັນພາສາຫວຽດນາມໄດ້ຄືກັນເນາະ. ອັນນີ້ເຈົ້າບໍ່ເຂົ້າໃຈອ້າຍເວົ້າ ອ້າຍເວົ້າກັງລາວຫຼາຍແລ້ວກໍບໍ່ເຂົ້າໃຈ ແມ່ນບໍ່? ຢູ່ໃນເຮືອນໃນຊານຫຼັງບັກໃຫຍ່ ຢູ່ກັນຈັກຄົນ? ເຈົ້າຢູ່ກັນຈັກຄົນ? ເກັ່ງລາວບໍ່ເກັ່ງ. ເວົ້າລາວ ເວົ້າລາວແລ້ວບໍ່ເກັ່ງເນາະ. ໄປກ່ອນ. ພາສາຫວຽດເກັ່ງ. ພາສາຫວຽດຫາໄດ້ເກັ່ງ ແນ່ ເຫັນບໍ່? ຖ້າວ່າໃຜມາຫຼິ້ນມາທ່ຽວທາງຊົນນະບົດທາງເຂດນີ້ ຕ້ອງເວົ້າພາສາຫວຽດໃຫ້ເກັ່ງ. ພີ່ນ້ອງ ເຖິງວ່າຈະຢູ່ຊົນນະບົດຫວຽດນາມ ຫຼືວ່າຢູ່ລາວເຮົາ ໂທລະໂຄ່ງໂຕນີ້ທີ່ວ່າເພິ່ນໃຊ້ໃນການສື່ສານໃນໝູ່ບ້ານນີ້ກະໄດ້ໃຊ້ຄືກັນເນາະ ພີ່ນ້ອງເອີຍ. ໂຕນີ້ກະແມ່ນເນາະ ລາວເຮົາກະມີຄືກັນ ໂທລະໂຄ່ງແບບຊີ້. ໂທລະໂຄ່ງແບບຊີ້ນີ້ເພິ່ນຈະໃຊ້ໃນການສື່ສານໃນໝູ່ບ້ານ ປ່າວປະກາດຂ່າວສານຕ່າງໆ ພີ່ນ້ອງເນາະ ເພິ່ນກະໃຊ້ໂຕນີ້ແຫຼະເນາະ. ເອີຍ ເຮືອນຊານ ສະອອນເຮືອນເຂົາເຈົ້າພີ່ນ້ອງ ເປັນເຮືອນໄມ້ ເປັນເຮືອນໄມ້ຊົງດັ້ງເດີມນະເນາະ ບໍ່ຄືກັບອັນທາງອັນໃນເມືອງແລ້ວເນາະ. ຢູ່ໃນເມືອງນີ້ເປັນເຮືອນບຸນ ເປັນເຮືອນດິນ ເຮືອນປູນໝົດແລ້ວພີ່ນ້ອງ ແຕ່ທາງນີ້ເປັນເຮືອນ ຍັງເຮືອນໄມ້ ເຮືອນຊົງດັ້ງເດີມຍັງມີຫຼາຍເນາະ. ໂຕ ເຮືອນຊານມັນຄັກເດ້ນີ້ ເຫັນບໍ່? ທາງເຂດນີ້ເຖິງວ່າຈະມີໂທລະສັບພີ່ນ້ອງເນາະ ສື່ສານໂລກພາຍນອກໄດ້ປົກກະຕິ ແຕ່ວ່າເພິ່ນກໍຍັງເບິ່ງໂທລະທັດຢູ່ ຫຼືວ່າເບິ່ງທີວີຢູ່ເນາະ. ອັນນີ້ກໍຄືທີວີຂອງຫວຽດນາມເຮົາເນາະ ຫວຽດນາມເພິ່ນຈະໃຊ້ໂຕນີ້ ຈານດາວທຽມພີ່ນ້ອງ ໃຊ້ຈານດາວທຽມເອົາ. ລັກສະນະເຮືອນຊານຢູ່ເຂດຫວຽດນາມນີ້ຄືກັນໝົດພີ່ນ້ອງເນາະ ກໍຄືປ່ອງອຽມແບບນີ້ເນາະ ນີ້ເຮັດປ່ອງອຽມເປັນແບບນີ້ເລີຍ. ແບບຊີ້ ເພິ່ນເຮັດເປັນປ່ອງອຽມ. ປະເທດຫວຽດນາມເນາະ ການທີ່ເຂົ້າມາແບບຊີ້ນີ້ ເຮົາຕ້ອງເຂົ້າມາກັບອັນພີ່ນ້ອງທາງອັນເຂດຊົນນະບົດເຮົາ ຫຼືວ່າເຂດຊົນເຜົ່າເຮົາ ເຂົ້າມາໄດ້ພີ່ນ້ອງ. ຖ້າວ່າຊິເຂົ້າມາແບບຜູ້ດຽວນີ້ບໍ່ໄດ້ເດີເນາະ. ສະບາຍດີແມ່ເອີຍ ສະບາຍດີ ບັນຊວນ ບັນຊວນ. ໂອ້ ຂ້ອຍລະເວົ້າລາວ ກັງລາວ ເຈົ້າບໍ່ເຂົ້າໃຈ. ໂອ້ ເຮັດພີເລີອັນນີ້ ຕັນນ້ຳ ເຮັດກັນເຈື່ອນນ້ຳໄວ້ພີ່ນ້ອງ ບໍ່ໃຫ້ມັນໄຫຼເຂົ້າກອງຕະຫຼັງ. ໂອ້ ເຮືອນເພິ່ນ ແມ່ຊິຂຶ້ນເຮືອນໃນແລ້ວ. ໂດຍ ເອົາ ເຮືອນເພິ່ນພີ່ນ້ອງ ຫວ່າງນີ້ນີ້ເພິ່ນຈະເຮັດເປັນເຮືອນ ຫຼືວ່າເປັນເຮືອນຄົວ ຫວ່າງເຮືອນຄົວເນາະ ຫວ່າງແຕ່ງກິນເນາະ ຢູ່ນີ້ເນາະ. ເພິ່ນຊິເຮັດເປັນຫວ່າງແຕ່ງກິນພີ່ນ້ອງ ນີ້ເປັນເຮືອນຄົວເພິ່ນ. ຢູ່ທາງເຂດນີ້ເຂົາຈະບໍ່ຝັງເດ້ ເສົາເຮືອນເຂົາເຈົ້າ ເສົາເຮືອນຄົວເຂົາ ເອົາຂີ້ຫີນໃສ່ແບບຊີ້ເລີຍເນາະ ເອົາຂີ້ຫີນໃສ່ແບບຊີ້ ແລ້ວກະອັນນັ້ນພີ່ນ້ອງ ແລ້ວກະເອົາເຮືອນມາຕັ້ງໃສ່ນີ້. ອີ່ແມ່ລາວຢ້ານນ້ຳເຂົ້າໄປກອງຕະລ່າງເຮືອນຄົວລາວ ລາວເລີຍເອົາອັນໄມ້ມາກັນໄວ້ ແລ້ວລາວຊິເອົາຂີ້ດິນຖົມໆໆນີ້ພີ່ນ້ອງເນາະ ລາວຊິຂຶ້ນເຮືອນແລ້ວ. ນີ້ຄືລາວບໍ່ເຂົ້າໃຈບ່າວໂນດເດີພີ່ນ້ອງເນາະ ບໍ່ແມ່ນວ່າລາວບໍ່ຢາກເວົ້ານຳໃດ ຄົນໃນຊົນນະບົດນີ້ເຂົາບໍ່ຍິ່ງພີ່ນ້ອງເນາະ ແຕ່ວ່າເຂົາເຈົ້າບໍ່ເຂົ້າໃຈເນາະ. ແຕ່ເຮືອນຫຼັງນີ້ມີຄົນຢູ່ຢູ່ບໍ່ເນາະ? ລາວໜາວ ລາວນອນຢູ່ໃນຢູ່ບໍ່ຈັກ. ເຮືອນເຂົາເຈົ້າພີ່ນ້ອງ ເບິ່ງ ຄົນມີກໍມີ ຄົນທຸກກໍມີຢູ່ຫວຽດນາມເນາະ. ພີ່ນ້ອງ ດຽວບ່າວໂນດຈະພາພໍ່ແມ່ພີ່ນ້ອງມາເບິ່ງເຮືອນອີກຫຼັງໜຶ່ງ. ເຮືອນຫຼັງນີ້ເປັນເຮືອນດັ້ງເດີມເລີຍໄດ໋ນີ້. ປ້າ ງາມອີ່ຫຼີເຮືອນຫຼັງນີ້. ສະບາຍດີອ້າຍເອີຍ ບັນຊວນ ບັນຊວນ ສະບາຍດີ. ປ້າ ຄັກອີ່ຫຼີພີ່ນ້ອງ ເຮືອນເພິ່ນນີ້. ສະບາຍດີ. ຄັກເນາະ ເຮືອນຊານເພິ່ນເນາະ. ຫຼິ້ນໂທລະສັບບໍ່? ໃຊ້ສັນຍານຫວຽດເລີຍເນາະທາງນີ້ເນາະ. ຂໍຖ່າຍທຳເຮືອນຊານແດ່ເດີ. ເຮືອນຊານເພິ່ນຫຼັງບັກໃຫຍ່ໆເລີຍພີ່ນ້ອງເນາະ ເປັນຊົງແບບອັນນັ້ນເລີຍເນາະ ຊົງທາງຫວຽດນາມແບບນີ້ເລີຍໄດ໋. ໂຕ ທາງເທິງນີ້ເຂົາຈະໃສ່ອັນນັ້ນ ຈະໃສ່ອັນນັ້ນ ຄືຫົວນົກຍູງນີ້ພີ່ນ້ອງ ຢູ່ທາງເທິງເຮືອນເຂົາເຈົ້າເນາະ ຄືຫົວນົກຍູງເລີຍ. ເຮົາແນມໄປນີ້ ເຮືອນຫຼັງນີ້ແຕກຕ່າງກັບເຮືອນຫຼັງອື່ນພີ່ນ້ອງເນາະ ຈະເປັນລວດລາຍແບບ ຈັກຊິວ່າແນວໃດພີ່ນ້ອງ ບ່າວໂນດກໍບໍ່ເຄີຍເຫັນຈັກເທື່ອເຮືອນແບບຊີ້ນີ້. ຄັກອີ່ຫຼີເນາະ. ເຮືອນນີ້ຈະມຸງກະເບື້ອງພີ່ນ້ອງ ຈະມຸງກະເບື້ອງ ແລ້ວກະມີລວດລາຍອັນຫົວນົກຍູງຢູ່ເທິງຫັ້ນເນາະ ເຂົາຈະເຮັດເປັນຫົວງໍໆໄວ້ຢູ່ເທິງພູ້ນ. ຄັນໄດເຂົາເຈົ້ານີ້ຈະແມ່ນຂຶ້ນສອງພາກພີ່ນ້ອງ ຂຶ້ນສອງເບື້ອງໄດ້ເນາະ ຄັນໄດເຮືອນເຂົານີ້ຂຶ້ນສອງເບື້ອງໄດ້. ຄັນໄດ້ເຮືອນເຂົາກໍເຮັດເປັນລວດເປັນລາຍຄັກແນ່ໄດ໋ ບໍ່ແມ່ນວ່າເຂົາຊິບໍ່ອັນນັ້ນພີ່ນ້ອງ. ເຮືອນຊານເຂົານີ້ ເຂົາມີລູກດິ່ງເຂົາເຈົ້ານີ້ແຕກຕ່າງກັນນະ ກັບອັນລູກດິ່ງທາງບ້ານເຮົາ. ເອົາ ຈັກໜ້ອຍບ່າວໂນດຈະໄປຖ່າຍໃກ້ໆໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ຄັນໄດເຮືອນເຂົານີ້ງາມພີ່ນ້ອງ ສວດຊົງເຮືອນເຂົານີ້ກໍງາມເນາະ. ອ້າວ ຄັນໄດເຮືອນເພິ່ນນີ້ບໍ່ຄືກັບບ້ານເຮົາພີ່ນ້ອງເນາະ ຈະເປັນສວດຊົງແບບຊີ້ ຈະມີລວດລາຍເນາະ ຈະເປັນລວດລາຍທີ່ວ່າ ອັນນັ້ນ ເຮັດເປັນມົນໆ ແລ້ວກໍເຈາະຮູທາງກາງຫັ້ນນະ. ຢູ່ບ້ານເຮົານີ້ຖາມວ່າ 100% ນີ້ບໍ່ມີແນ່ນອນພີ່ນ້ອງເນາະ ບໍ່ມີແນ່ນອນແບບນີ້ນີ້. ໂຕ ຄັກອີ່ຫຼີພີ່ນ້ອງເອີຍເນາະ ເຮືອນຊານຢູ່ເຂດນີ້ນີ້ ເປັນເຮືອນຊານຊົງດັ້ງເດີມຂອງຄົນຫວຽດນາມເຮົາເນາະ. ເຮືອນຊານເພິ່ນຄັກພີ່ນ້ອງເນາະ. ທາງຂຶ້ນນີ້ເຮັດເປັນສອງທາງຂຶ້ນພີ່ນ້ອງ ທາງຂຶ້ນນີ້ເພິ່ນຈະເຮັດເປັນສອງທາງຂຶ້ນໄດ໋ ເຮືອນເພິ່ນໄດ໋ ແຕກຕ່າງໄດ໋ກັບເຮືອນເຮົາພີ່ນ້ອງເອີຍ ຕ່າງກັນຫຼາຍ. ເຮືອນຫຼັງນີ້ນີ້ ໂອ້ ຖ້າວ່າໄປເຮັດຢູ່ໃນເມືອງນີ້ ບ່າວໂນດບອກເລີຍວ່າ ມີຄົນຢາກມາຂໍຖ່າຍຮູບນີ້ຫຼາຍຂະໜາດເລີຍເນາະ. ເຮືອນຫຼັງນີ້ນີ້ ຖ້າໄປເຮັດຢູ່ໃນເມືອງນີ້ ງາມຂະໜາດ. ຝົນຕົກມາແລ້ວພີ່ນ້ອງເອີຍເນາະ. ເອົາ ດຽວຖ່າຍທຳບັນຍາກາດໝູ່ບ້ານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງກ່ອນ ແລ້ວບ່າວໂນດກໍຈະໄດ້ເດີນທາງກັບໄດ້ບັດນີ້ພີ່ນ້ອງ ຝົນຕົກມາແລ້ວ. ອໍ ເຮືອນຫຼັງນີ້ກໍຄືກັນ ຊົງແບບດັ້ງເດີມເລີຍ ເຮືອນຫຼັງນີ້ກະເນາະ ຫຼັງບັກໃຫຍ່ໆ ພີ່ນ້ອງ. ເມື່ອກ່ອນນີ້ເຂົາເຈົ້າເຮັດເຮືອນນີ້ ເຂົາຈະເຮັດເຮືອນຫຼັງບັກໃຫຍ່ເນາະ ເຮັດເຮືອນຫຼັງບັກໃຫຍ່ ຢູ່ກັນແບບຊີ້ ຄອບຄົວໜຶ່ງບໍ່ຕ່ຳກວ່າ 20-30 ຄົນພີ່ນ້ອງ ທີ່ວ່າເຂົາເຈົ້າຢູ່ນຳກັນເດ້. ເປັນເຮືອນຊົງຫວຽດນາມພີ່ນ້ອງ ແບບຊີ້ ເຮືອນຊົງຫວຽດນາມ. ທາງເທິງນີ້ເຂົາຈະມຸງກະເບື້ອງ ທາງນີ້ເນາະ ມຸງກະເບື້ອງ ແລະເຮັດເຮືອນເປັນຮູບຊົງສີ່ຫຼ່ຽມພີ່ນ້ອງເນາະ ເຮັດເຮືອນເປັນຮູບຊົງສີ່ຫຼ່ຽມ ນີ້ຄືເຫັນນີ້ ເຫັນບໍ່ ເຮືອນເປັນຮູບຊົງສີ່ຫຼ່ຽມ ແລ້ວກະອັນນັ້ນເນາະ ມີປະຕູ ມີປ່ອງອ້ຽມ ແຕ່ວ່າປ່ອງອ້ຽມເຂົານີ້ຈະເຮັດເປັນປ່ອງອ້ຽມໃຫຍ່ເນາະ ຈະມີກັນຕົກພີ່ນ້ອງ ເຮືອນຊານເຂົາເຈົ້າ ເຮັດເປັນຄືອອກມາ ເພາະວ່າກັນບໍ່ໃຫ້ເດັກນ້ອຍຫັ້ນຕົກເຮືອນຕົກຊານເດ້ເນາະ. ໂອ້ ໂຕ ຄັກຂະໜາດເລີຍພີ່ນ້ອງເອີຍ ຄັກໆໆ. ອ້າວ ພີ່ນ້ອງເອີຍເນາະ ຄືເຫັນແຫຼະ ເຮືອນຊານບາງຫຼັງເຂົາກໍເຮັດແບບໃໝ່ເນາະ ເຮືອນຊານເຂົາກໍເຮັດໄປເລື້ອຍໆ ພີ່ນ້ອງ ແບບຊີ້ເນາະ. ເຮືອນຫຼັງນີ້ຈະເປັນເຮືອນຫຼັງໃໝ່ພີ່ນ້ອງເນາະ ຮູບຊົງນີ້ເປັນແບບໃໝ່ແລ້ວໄດ໋ ແບບນີ້ ບໍ່ໄດ້ຄືກັບອັນຮູບຊົງຢູ່ໃນອັນເຮືອນອັນແຖວນີ້ແລ້ວພີ່ນ້ອງເນາະ ແຕກຕ່າງກັນໄປ. ຈະທາສີແລ້ວທາງນີ້ເນາະ ຈະທາສີໃໝ່ໃສ່ພີ່ນ້ອງເນາະ ຈະທາສີໃໝ່ໃສ່ເປັນທີ່ຮຽບຮ້ອຍແລ້ວ. ທາງນີ້ຈະມີແຕ່ເຮືອນໄມ້ສ່ວນຫຼາຍ ເປັນເຮືອນໄມ້ທັງໝົດເລີຍເນາະ ເຮັດເປັນຫຼັງໃໝ່ພີ່ນ້ອງ. ເຮືອນເກົ່າເພິ່ນກໍຄືຢູ່ພຸ້ນ ເຮືອນເກົ່າເພິ່ນເນາະ ເຮືອນເກົ່ານີ້ຢູ່ຫວ່າງນັ້ນ ນັ້ນກໍເປັນເຮືອນເກົ່າເພິ່ນ ນີ້ຈະເປັນເຮືອນຫຼັງໃໝ່ເພິ່ນເນາະ ທີ່ວ່າເພິ່ນເຮັດໃກ້ໆກັນ ຄືໆກັນພີ່ນ້ອງເອີຍເນາະ. ແຕ່ວ່າຖ້າເປັນເຮືອນຊົງເກົ່າອີ່ຫຼີອີ່ຫຼໍພີ່ນ້ອງ ກໍຄືບ່າວໂນດຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫັ້ນແຫຼະເນາະ ໂຕນັ້ນກໍແມ່ນເຮືອນຊົງເກົ່າທີ່ວ່າເປັນຫຼັງໃຫຍ່. ແຕ່ເມື່ອກ່ອນນີ້ ຖ້າວ່າໃຜໄດ້ເຮືອນສ່ຳນັ້ນນີ້ ຖືວ່າເປັນຄົນມີເງິນແລ້ວພີ່ນ້ອງເອີຍ ເປັນຄົນລວຍເນາະ. ແຕ່ວ່າໄດ້ເຮືອນປະມານສ່ຳນີ້ນີ້ ກໍວ່າພໍຢູ່ພໍກິນ ພໍມີພໍໃຊ້ພີ່ນ້ອງ ຖ້າວ່າໄດ້ເຮືອນສ່ຳນີ້ໄດ໋ເນາະ. ແຕ່ວ່າກໍພາກພູມໃຈເດ້ເນາະ ຖ້າວ່າເຂົາໄດ້ເຮືອນສ່ຳນີ້ແລ້ວ. ແຕ່ກ່ອນນີ້ແຮ່ງກະເຕັກພີ່ນ້ອງ ທາງເຂດນີ້ນີ້ເນາະ ຊົນນະບົດລາວຫວຽດນາມ ຫວຽດນາມລາວນີ້ພີ່ນ້ອງ ເຮືອນເຂົາເຈົ້ານີ້ຈະມຸງຫຍ້າເນາະ ຫຍ້າຄາ ຫຼືວ່າໃບຕອງຄໍຕ່າງໆ ພີ່ນ້ອງເນາະ ຈະມຸງກຸບເປັນເຮືອນຊົນເຜົ່າອີ່ຫຼີອີ່ຫຼໍແບບຊັ້ນເນາະ. ແຕ່ກ່ອນແຮ່ງຫຍຸ້ງຍາກລຳບາກພີ່ນ້ອງ ແຕ່ມາໃນສະໄໝດຽວນີ້ນີ້ ຖືວ່າໄຄຂຶ້ນກວ່າເກົ່າເນາະ ບໍ່ວ່າຈະເປັນຝັ່ງຫວຽດນາມ ຫຼືຝັ່ງລາວເນາະ. ນີ້ເຮືອນເຂົາເຈົ້າ ອັນນີ້ເປັນເຮືອນລຸ້ນເກົ່າແລ້ວ ໄດ້ຢູ່ປະມານ 40 ປີພີ່ນ້ອງ. ປະຕູບ່ອງອ້ຽມເຂົາຈະເປັນແບບນີ້ເນາະ ບາງຫຼັງຄາເຮືອນກໍຊິງາມແດ່ ບາງຫຼັງຄາເຮືອນກໍຂີ້ຮ້າຍພີ່ນ້ອງເນາະ. ປະຕູບ່ອງອ້ຽມເຂົານີ້ຈະເຮັດອັນເປັນບານໃຫຍ່ໆແບບຊີ້ ແລ້ວກໍເຮັດເປັນເກີຍເນາະ ເກີຍອອກມາແບບຊີ້ພີ່ນ້ອງ ຫຼືວ່າກັນຕົກແບບຊີ້ເນາະ ໃສ່ໄວ້ ເພາະວ່າບໍ່ໃຫ້ເດັກນ້ອຍນີ້ຕົກເຮືອນຕົກຊານນະ ຂັນໄວ້ນະເນາະ. ບໍ່ຄືກັບຂອງເຮົາ ຂອງເຮົານີ້ ຖ້າວ່າປ່ອງອຽມນີ້ຈະຍົກສູງຂຶ້ນພີ່ນ້ອງ ຈະຍົກສູງຂຶ້ນເນາະ ປະມານ 50 ເຊັນບໍ່ ຫຼືວ່າປະມານ 1 ແມັດເນາະ ແລ້ວແຕ່ເຮືອນໃຜທີ່ວ່າເຂົາເຈົ້າມັກສະໄຕແບບໃດພີ່ນ້ອງເອີຍເນາະ. ແຕ່ວ່າທາງນີ້ນີ້ຈະເຮັດຕ່ຳລົງເລີຍເນາະ ຊຸດລົງແບບຊີ້ເລີຍ ແລ້ວກໍເຮັດປ່ອງອຽມໃຫຍ່ໆແບບຊີ້ເລີຍ ແລ້ວກໍບໍ່ມີລວດລາຍໄປສັງຫຼາຍໃດ ເຮັດເປັນປະມານສ່ຳນີ້ແຫຼະເນາະ. ເຮືອນຊານເຂົາເຈົ້ານີ້ເຮັດເປັນປະມານສ່ຳນີ້ແຫຼະ ບໍ່ມີລວດລາຍມີຫຍັງ. ໂອ້ ກັບໄປເອົາເສື້ອກັນຝົນພີ່ນ້ອງ ບໍ່ໄດ້ ຝົນຕົກດຽວນີ້ນະ ກຳລັງຍ່າງເລາະໝູ່ບ້ານເຂົາເຈົ້າ ຝົນກໍຕົກເນາະ ກໍເລີຍວ່າ ກັບໄປເອົາເສື້ອກັນຝົນມາໃສ່ດີກວ່າພີ່ນ້ອງ ປຽກຍ້ອນເດ້. ຝົນທາງນີ້ນະຕົກຝອຍຄ່ອຍໆ ແຕ່ວ່າຕົກໜັກຕົກແຮງພີ່ນ້ອງເອີຍເນາະ ກໍເລີຍວ່າຕ້ອງໄປໃສ່ເສື້ອກັນຝົນຊະກ່ອນ. ນີ້ ບາງຄອບຄົວເຂົາບໍ່ໄດ້ໃຊ້ນ້ຳປະປາແບບຊີ້ພີ່ນ້ອງ ເຂົາຈະໃຊ້ນ້ຳບາດານເນາະ ດູດນ້ຳຂຶ້ນແລ້ວມາໃສ່ອ່າງແບບຊີ້ ໃສ່ອ່າງຂຽວໆແບບຊີ້ ໄວ້ໃຊ້ຢູ່ໃນເຮືອນໃນຊານເຂົາເຈົ້າໄດ໋. ໂອ້ ມາທ້າຍໆໝູ່ບ້ານນີ້ກໍຍັງເຫັນຢູ່ເນາະ ເຮືອນແບບອັນຂອງຄົນລາວເຮົາພີ່ນ້ອງເນາະ ແບບຊີ້ເລີຍ ເຮືອນຄົນລາວເຮົາ. ຜູ້ທີ່ວ່າສ້າງຄອບຄົວໃໝ່ ບໍ່ມີເງິນບໍ່ມີຄຳພີ່ນ້ອງເນາະ ກໍເຮັດແບບຊີ້ໄປກ່ອນ. ແຕ່ວ່າດີຢ່າງດຽວກໍຄືເຂົາເຈົ້າມຸງກະເບື້ອງແລ້ວທາງນີ້ ກະເບື້ອງທາງນີ້ສ່ວນຫຼາຍເຂົາຈະບໍ່ມີສີສັນເດ້ ເປັນກະເບື້ອງສີຂາວເນາະ ກະເບື້ອງສີຂາວເກົ່າໆຫັ້ນນະພີ່ນ້ອງເນາະ ຈະເປັນແບບນີ້ແຫຼະ. ເຮືອນຫຼັງນີ້ນີ້ແອ້ມຝາກະແຕະເນາະ ມຸງກະເບື້ອງພີ່ນ້ອງ ກໍຖືວ່າໄຄໄປ ດີໄປໜ້ອຍໜຶ່ງ. ຖ້າວ່າຄືຢູ່ຝັ່ງລາວເຮົານີ້ ໂອ້ ຍັງມຸງສັງກະສີຢູ່ໃດເນາະ ບາງຫຼັງຄາເຮືອນນີ້ຍັງມຸງຫຍ້າກໍມີພີ່ນ້ອງເນາະ. ອ້າວ ອັນນີ້ກໍເຮືອນເດ້ພີ່ນ້ອງ ອັນນີ້ຈະບໍ່ແມ່ນເຮືອນຄົວເດ້ ຈະເປັນເຮືອນ ອັນນີ້ກໍຕໍ່ໃສ່ກັບເຮືອນດິນເຮືອນປູນ. ໂອ້ ສະບາຍດີ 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 ສະແງດເນາະ. ລູກຫຼານເຕັມເລີຍ ສະແງດ ສະແງດ ພາກັນນັ່ງຫຼິ້ນໂທລະສັບ. ຈ່າຍແກ້ວມາ ມາຈ່າຍແກ້ວ ຢາຍຂະໜົມນ້ອງໆກັນພີ່ນ້ອງເອີຍ. ອັນນີ້ບ່າວໂນດເວົ້າ ຂໍໂທດຂໍອະໄພນຳ ບ່າວໂນດເວົ້າພາສາເພິ່ນບໍ່ເປັນ ແລ້ວກະອາດຈະບໍ່ໄດ້ບອກບໍ່ໄດ້ສອນນ້ອງໆເພິ່ນເນາະ ເພາະວ່າຫຼັກໆທີ່ເຮົາເຂົ້າມານີ້ຄືພາສາພີ່ນ້ອງ. ເອົາ ໂອເຄ ໃຜໄດ້ລະໄປ. ເອົາ ຜູ້ນີ້ ຂອບໃຈ ໃຊ່ໄໝ? ຂອບໃຈ. ຂອບໃຈ ຄຳເອີ້ນ ຄຳເອີ້ນເດີ ຄຳເອີ້ນເດີ. ເອົາ ຜູ້ນີ້ ໃຫ້ຜູ້ນີ້ກ່ອນ ໃຫ້ຜູ້ນ້ອຍໆກ່ອນ ຄຳເອີ້ນ. ຄຳເອີ້ນ. ຄຳເອີ້ນນະ. ຄຳເອີ້ນ. ຜູ້ໃດໄດ້ກໍໄປແລ້ວເນາະ ໄດ້ແລ້ວໄປ. ເອົາ ຄຳເອີ້ນ. ເອີ້ນ. ເອົາ ຜູ້ນີ້ ກຳເອີ້ນໄວ້. ກຳເອີ້ນ. ຜູ້ນີ້ ເອົາ ເອີ້ນ. ກຳເອີ້ນ. ຂຶ້ນໄປລະ ຂຶ້ນໄປ. ໃຫ້ໄດ້ ກຳເອີ້ນໄດ້. ກຳເອີ້ນ. ເອົາ ອັນນີ້ຄືນ້ອງໆເພິ່ນພາກັນຢູ່ໃນເຮືອນໃນຊານ ບໍ່ໄດ້ໄປໃສເດ້ນີ້. ຝົນຕົກເນາະ ຝົນຕົກແລ້ວບໍ່ໄດ້ໄປເນາະ. ພາກັນນັ່ງຜິງໄຟຢູ່ໃນເຮືອນນີ້ພີ່ນ້ອງ. ເບິ່ງນີ້ ເຕົາໄຟເພິ່ນ ຢູ່ກັນຫຼາຍຄົນເຕີບນະ. ອັນນີ້ຈະເປັນເຮືອນຄົວ ເຮືອນຄົວບໍ່ຫວ່າງນີ້ ຫວ່າງແຕ່ງຢູ່ຄົວກິນ. ເປັນເຮືອນຄົວເພິ່ນ ແລະ ເພິ່ນຈະເຮັດເປັນຫິ້ງ ເພິ່ນຈະເຮັດເປັນຫິ້ງເດ້ ຫິ້ງຕາກເຂົ້າແດ່ ຕາກໝາກຖົ່ວໝາກເຜັດຕ່າງໆ ຕາກຢູ່ນີ້ພີ່ນ້ອງ. ຜົນລະປູກເພິ່ນເນາະ. ອັນນີ້ຄືນ້ຳກິນເນາະ ນ້ຳກິນເພິ່ນ ນ້ຳໃຊ້ເພິ່ນຢູ່ນີ້ເລີຍ. ແທ້ໆນີ້ເພິ່ນບໍ່ໄດ້ເຂົ້າໃຈບ່າວໂນດເວົ້າພີ່ນ້ອງ ເຂົ້າໃຈແຕ່ບາງຄຳເທົ່ານັ້ນເນາະ ບາງຄຳເພິ່ນກໍບໍ່ເຂົ້າໃຈເລີຍ. ບາຍບາຍ ບາຍບາຍ ບາຍບາຍ. ອ້າວ ຝົນຕົກມາແລ້ວພີ່ນ້ອງເອີຍ ຕົກແຮງອີ່ຫຼີອັນນີ້ ຕົກລິນລົງມາເລີຍເນາະ. ອາກາດແບບຊີ້ນີ້ ໂອ້ ບາງຄົນເຂົານອນຢູ່ເຮືອນສະບາຍພີ່ນ້ອງ ແຕ່ວ່າບ່າວໂນດກັບທີມງານກໍໄດ້ພາພໍ່ແມ່ພີ່ນ້ອງມາເບິ່ງວິຖີຊົນນະບົດຫວຽດນາມເນາະ. ໃນຊ່ວງລະດູຝົນ. ແຕ່ວ່າຢູ່ເຂດນີ້ນີ້ມີຫຼາຍລະດູເດ້ ຫຼາຍບັນຍາກາດພີ່ນ້ອງ ບໍ່ວ່າຈະເປັນຝົນຕົກ ລົມແຮງ ອາກາດແດດເນາະ ໜາວພີ່ນ້ອງເອີຍ ຄົບຢູ່ໃນເຂດນີ້ນີ້. ໂອ້ ເພິ່ນນີ້ມ້າງເຮືອນຄົວເກົ່າລົງພີ່ນ້ອງເນາະ. ອັນນີ້ໜ້າຈະເປັນເຮືອນຄົວເກົ່າ ເພິ່ນຈະຕໍ່ເຕີມເຮືອນໄດ໋ນີ້ ເພິ່ນຈະເຮັດເຮືອນຫຼັງໃໝ່ຕໍ່ອອກມາເນາະ. ສະນັ້ນແຫຼະ ແມ່ເພິ່ນນີ້ເພິ່ນອັນນັ້ນ ເພິ່ນຈະເຮັດເຮືອນຄົວໄວ້ຢູ່ວັງພີ້ບາດນີ້. ດຸຂະຫຍັນຂະໜາດໃດ ຜູ້ເຖົ້າຢູ່ໃນເຂດຊົນນະບົດນີ້. ຢູ່ໃນເມືອງກໍຄືກັນພີ່ນ້ອງ ຖືວ່າອາຍຸແກ່ຂຶ້ນມາແລ້ວ ຮູ້ແລ້ວບາດນີ້ ຮູ້ຈັກຢາກເຮັດວຽກເຮັດງານແລ້ວເນາະ. ຢູ່ເຮືອນນອນຊື່ໆນີ້ບໍ່ໄດ້ ຄືແມ່ເພິ່ນນີ້. ອັນນີ້ກຳລັງຂຸດ ກຳລັງຂຸດດິນ ເພື່ອວ່າຈະເອົາມາປ້ານນ້ຳ ບໍ່ໃຫ້ນ້ຳໄຫຼເຂົ້າກ້ອງຕາລ່າງ. ເບິ່ງນີ້ ເຮັດຜູ້ດຽວເລີຍແຕ່ເຊົ້າ. ຕອນບ່າວໂນດມານີ້ ເພິ່ນທຳອິດນີ້ ບ່າວໂນດເຫັນເພິ່ນເອົາໄມ້ມາຂັ້ນໄວ້ຫັ້ນເດ ເອົາໄມ້ມາຂັ້ນໄວ້ຈັ່ງຊີ້ນະ. ນີ້ ໂອ້ ຄົນເຖົ້າຄົນແກ່ຢູ່ໃນເຂດຊົນນະບົດນີ້ບໍ່ເມື່ອຍເນາະ ເຮັດວຽກໄປຕະຫຼອດ ຢັນໃຫ້ມັນແໜ້ນໆ ກັນນ້ຳເນາະແມ່ເນາະ ບໍ່ໃຫ້ນ້ຳເຂົ້າເນາະ. ນີ້ ໂອ້ ອັນນີ້ຄືອຸປະກອນງັດມັນພີ່ນ້ອງ. ນີ້ ໂຕນີ້ຈະເປັນອຸປະກອນງັດມັນຂອງແມ່ເພິ່ນເນາະ ຂອງຄົນໃນເຮືອນເພິ່ນ. ຊ່ວງນີ້ເຂົາເຈົ້າກຳລັງຂາຍມັນ ແຕ່ວ່າມື້ນີ້ຝົນຕົກ ເຂົາເຈົ້າບໍ່ໄດ້ໄປງັດພີ່ນ້ອງ. ຖ້າໄປງັດກະລົດມາເອົາບໍ່ໄດ້ ທາງມັນເປ້ມັນເພ. ນີ້ ເອົາ ກັງຫວຽດນາມ ຈັງ ບໍ່ກັງລາວ ກັງຫວຽດນາມເດີ. ບາຍບາຍ ພາສາຫວຽດນາມແນວໃດ? ບ່າວໂນດກໍເວົ້າພາສາຫວຽດນາມບໍ່ເປັນພີ່ນ້ອງເອີຍ. ຢາກສື່ສານກັບນ້ອງໆເພິ່ນຢູ່ເນາະ. ນ້ອງໆໃນເຂດຊົນນະບົດນີ້ເປັນຕາແພງຂະໜາດເລີຍ. ພຸ້ນ ແມ່ເພິ່ນກໍ ໂອ້ ຫັນຂະໜາດເນາະແມ່ເນາະ. ໂອ້ຍ ເຮັດວຽກເກັ່ງຂະໜາດເລີຍ. ແມ່ບ່າວໂນດກໍແນວນີ້ແຫຼະພີ່ນ້ອງເນາະ ຢູ່ເຮືອນຢູ່ຊານກໍຢູ່ບໍ່ເປັນຄືກັນ ຜູ້ເຖົ້ານະ ອາຍຸ 70-80 ນີ້ ໂອ້ ຍັງເຮັດວຽກຢູ່ເນາະ. ເຮັດວຽກຊ່ຳນີ້ກໍຖືວ່າມີຄວາມສຸກເດ້ ສຳລັບຜູ້ເຖົ້າຢູ່ໃນເຮືອນໃນຊານ ບໍ່ໄດ້ໄປຫຼິ້ນໃສກັນເນາະ. ເຮັດນັ້ນເຮັດນີ້ ຢູ່ຊື່ໆບໍ່ໄດ້ນະ. ອັນນີ້ລູກຫຼານເຂົາເຈົ້າປາໃຫ້ເຮັດໄດ໋ ເພາະວ່າຜູ້ເຖົ້ານີ້ເຂົາມັກເຮັດວຽກເຮັດງານຢູ່ແລ້ວ. ແຕ່ກ່ອນຄົນໃນຊົນນະບົດນີ້ເຂົາແຮ່ງຍ່າງໄກພີ່ນ້ອງ ຍ່າງເປັນຫຼັກສອງຫຼັກ ເພາະວ່າຈະໄປໄຮ່ໄປສວນເນາະ. ເຂົາລຶ້ງເຂົາເຄີຍແຫຼະ ຢູ່ເຮືອນຊື່ໆບໍ່ໄດ້.